ຄອບຄົວອາກະໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຄຳມູນ ອາກະໄຊ ຄົນເກົ່າຄົນເດີມ ເພີ່ມເຕີມ ພາທ່ານຜູ້ຊົມມາຕິດຕາມສວນຜັກນາງນຸດ ທ່ານຜູ້ຊົມ ສວນໃໝ່ລາວນີ້ເດີ ເບິ່ງ ຜັກຫົມນະ ໂຕນີ້ແມ່ນຫົມກ່ຳນະຜູ້ຊົມ ມັນຈະມີກ່ຳ ມີຂຽວ ແລ້ວກະມີໃບດ່າງເນາະ ໂຕນີ້ແມ່ນກ່ຳສະເພາະ ມ່ວງນັ້ນແຫຼະເນາະ ສະເພາະເນາະ ມັນກໍຈະມີໂຕດ່າງນຳ ມັນມີສອງພັນເດ້ທ່ານຜູ້ຊົມ ພັນໃບດ່າງ ດ່າງຄືໝາຍຄວາມວ່າມັນມີສອງສີນະທ່ານຜູ້ຊົມ ມີສີຂຽວແດ່ກັບມີສີມ່ວງແດ່ປົນກັນ ເປັນໃບແສກໆ ເນາະ ກໍມີຫຼາຍພັນ. ເບິ່ງຜັກບົ້ງນີ້ ອັນນີ້ເອົາອອກແລ້ວທ່ານຜູ້ຊົມ ເອົາອອກໄດ້ 10 ປາຍໝື່ນ ໄປແລ້ວລຽບຮ້ອຍ ມື້ວານນີ້ ຕອນນີ້ຫຼົກອອກແລ້ວທ່ານຜູ້ຊົມ ກໍຍັງເຫຼືອແຕ່ນານນີ້ ເຫຼືອສອງນານນີ້ເນາະ ເບື້ອງນີ້ບໍ່ແມ່ນດິນລາວເດີທ່ານຜູ້ຊົມ ເບື້ອງນີ້ແມ່ນດິນລາວ ອັນ ດິນຂອງເຈົ້າຂອງເຮືອນຫຼັງນີ້ແຫຼະເນາະ ຂອງລາວແມ່ນຢູ່ເບື້ອງນີ້ເດ້ ທ່ານຜູ້ຊົມແນມເຫັນຫຼັກຢູ່ຫັ້ນ ແລະແມ່ນເບື້ອງຂວາມືນີ້ເນາະ ຄືລັອກນີ້ ເລີ່ມແຕ່ຫັ້ນແຫຼະທ່ານຜູ້ຊົມ ແຕ່ໝ່ອງທາງຫຍ້າມານີ້ເນາະ ເລາະມານີ້ ເລາະມານີ້ແລ້ວກໍຂຶ້ນໄປເທິງພຸ້ນ ໂອ້ ຂຶ້ນໄປຫາຕູບຫັ້ນແຫຼະທ່ານຜູ້ຊົມ ໂຕນີ້ແມ່ນສວນໃໝ່ເດີທ່ານຜູ້ຊົມ ສວນເກົ່າແມ່ນໂຕຢູ່ທີ່ໃນພຸ້ນ ເທິງບ້ານພຸ້ນທ່ານຜູ້ຊົມ ຕອນນັ້ນບໍ່ໄດ້ໄປເບິ່ງ ບໍ່ໄດ້ໄປຣີວິວໃຫ້ທ່ານຜູ້ຊົມເບິ່ງວ່າມັນມີຜັກອີ່ຫຍັງເດເນາະ ລັອກນີ້ຈະມີແຕ່ຜັກຫົມລ້ວນທ່ານຜູ້ຊົມ ຜັກບົ້ງກໍມີແຕ່ທາງຫຼັງຂ້າພະເຈົ້າຫັ້ນ ແລ້ວກະໂຕທີ່ອັນຫຼົກໄປແລ້ວຫັ້ນເນາະ ໂຕນີ້ ອັນນີ້ຜັກຫົມລ້ວນໆທ່ານຜູ້ຊົມ ໂພດຜັກຫົມນີ້ນະຄະ ນີ້ແຕ່ງາມໆທ່ານຜູ້ຊົມເອີຍ ບໍ່ໄດ້ຂີ້ຮ້າຍເດ້ນີ້ນະ ເບິ່ງນີ້ນະ ເບິ່ງແມ ຄວາມມັນງາມນະ ງາມແທ້ງາມວ່າ ແລ້ວກໍຂຶ້ນໄປຫັ້ນກໍມີແຕ່ຜັກຫົມໝົດເນາະ ລັອກນັ້ນຜັກຫົມໝົດລ້ວນ ໂຕນີ້ບໍ່ເຫັນໃບດ່າງທ່ານຜູ້ຊົມ ນາງນຸດບໍ່ໄດ້ລົງໃບດ່າງລ້ວນງວດນີ້ ລົງແຕ່ຂຽວກັບມ່ວງເລີຍ ນີ້ແມ່ນຊ່ວງນີ້ ມື້ນີ້ທ້າວເອບນາງນຸດບໍ່ໄດ້ລົງມາທ່ານຜູ້ຊົມ ເພິ່ນກຳລັງກຽມງານຢູ່ ງານສະຫຼອງຕຳແໜ່ງໃໝ່ ຮຽນຈົບແລ້ວທ່ານຜູ້ຊົມ ທ້າວເອບຮຽນຈົບແລ້ວ ແລ້ວກະເລື່ອນຕຳແໜ່ງ ອັນນີ້ຄືສະພາບລວມສຳລັບສວນນາງນຸດເນາະ ຊ່ວງນີ້ ເບິ່ງບັນຍາກາດອ້ອມຮອບ ໂຊນນີ້ດິນກວ້າງໆທ່ານຜູ້ຊົມ ແຕ່ວ່າລາຄາແພງໆ ໂຄດແພງທ່ານຜູ້ຊົມເອີຍ ແພງອີ່ຫຼີອີ່ຫຼໍ ມັນເປັນດິນກະສິກຳເນາະ ມັນປູກຜັກປູກຫຍັງກະງາມທ່ານຜູ້ຊົມ ໂຊນນີ້ນະ ປູກງາມດີໃດ໋ ບໍ່ແມ່ນຕ່າງເວົ້າ ງາມອີ່ຫຼີອີ່ຫຼໍ ສຽງແມງອີພິລຶກພິລ່ຳ ພິລຶກພິໂລ ໂພໂມງແຕງທ່ານຜູ້ຊົມ ດັງຫຍົວໆຢູ່ ມັນເປັນປ່າເດ້ທ່ານຜູ້ຊົມ ເຮືອນເຂົາເຈົ້າຢູ່ເທິງຫັ້ນ ມັນເປັນປ່າ ປູກປ່າ ມັນຈະມີໄມ້ທີ່ມີລາຄາແພງທ່ານຜູ້ຊົມ ເບິ່ງແມ ພວກໄມ້ຂະຍູງ ພວກໄມ້ອັນປະດັບທີ່ລາຄາແພງໆທ່ານຜູ້ຊົມເອີຍ ເທິງ ເບິ່ງມ່ວງນີ້ກໍມ່ວງງາມເດ້ທ່ານຜູ້ຊົມເອີຍ. ສີງາມໆ ທ່ານຜູ້ຊົມ ສີງາມ ງາມໄດ້ງາມດີ. ຕົວນີ້ແມ່ນສີຂຽວ ໄປຫັ້ນກະມ່ວງອີກເນາະ ແລ້ວກໍໄປຫັ້ນກະຂຽວອີກທ່ານຜູ້ຊົມ. ສັບຫວ່າງ ສັບຫວ່າງ ນາງນຸດເຖົ້າເອບລາວຈະເຮັດເປັນແບບນີ້ເນາະທ່ານຜູ້ຊົມ ໝູນ. ງວດໜ້ານີ້ລາວເອົາຜັກນີ້ອອກ ແລ້ວງວດໜ້າລາວກໍຊິລົງຜັກບົ້ງໄດ້ບາດນີ້. ນີ້ ຜ້າຫົ່ມກໍຊິຍ້າຍໄປໂຊນທາງເບື້ອງຫຼັງຂ້າພະເຈົ້າເນາະ ເພາະວ່າລາວເຮັດເປັນໝູນພືດ ປູກພືດໝູນເນາະທ່ານຜູ້ຊົມ. ເພາະວ່າເຖົ້າເອບລາວຂາຍອັນນັ້ນ ຂາຍໃຫ້ພໍ່ຄ້າຄົນກາງເນາະ ບໍ່ຄືນາງມອນ ນາງມອນລາວເອົາໄປຂາຍເອງ. ອັນນີ້ແມ່ນຍົກບາດດຽວເລີຍ ລົງບາດດຽວເຜືອບໂລດເນາະທ່ານຜູ້ຊົມ ບໍ່ຄືນາງມອນ ນາງມອນລາວຈະສັບໆໆ ລົງເປັນມື້ເປັນມື້ ບ່າໆໆໄປ. ແຕ່ວ່າເຖົ້າເອບຈະລົງບາດດຽວເດ້ ດັ່ງທ່ານຜູ້ຊົມເຫັນນີ້ແຫຼະ ຄືລົງບາດດຽວເລີຍນະ ໃຫຍ່ພ້ອມກັນ ແລ້ວກໍຫຼົກອອກບາດດຽວທ່ານຜູ້ຊົມ ຍົກເລີຍ ຂາຍຍົກ ຂາຍຍົກເລີຍ. ໄດ້ເງິນເປັນກ້ອນ ຄັນວ່າຫຼຸບກໍຫຼຸບເປັນກ້ອນທ່ານຜູ້ຊົມ. ນີ້ຄືສະພາບລ່າສຸດສຳລັບຊ່ວງນີ້ ສວນທ້າວເອດ ນາງນຸດ ໃນສວນຕອນລຸ່ມເນາະທ່ານຜູ້ຊົມ ສວນປູກສວນໃໝ່ ເພິ່ນຖືຊື້ດິນໃໝ່ເນາະ ກະຊິປະມານນີ້ເນາະ. ຂໍຈົບຄລິບໄວ້ພຽງເທົ່ານີ້ ພົບກັນຄລິບໜ້າ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວນາງນຸດ ທ້າວເອບ ໃນການເຮັດການກະເສດ ແລະກະເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ.